ນີ້ຈະມາເຮັດເມນູຕຳມະເຂືອເນາະ ມາເບິ່ງເລີຍ ມາເກັບຫອມກັນກຳ ເກັບຜັກແພວເນາະ ອັນນີ້ກໍເກັບຜັກແພວໄປຫຼາຍໆໂລດ ເພາະວ່າໃສ່ມັນແຊບ. ນີ້ເກັບ ເກັບ ເກັບ ເກັບໄປ ເກັບຫຼາຍໆໂລດ ເກັບຜັກແພວ ແລ້ວເຮົາຈະໄປຊອກເກັບຫອມບົວເນາະ ຊອກ ໂອ້ ເບິ່ງຜັກເຂົາໂຄດງາມເລີຍ ຜັກກາດ ນີ້ມາເກັບຫອມບົວ ເກັບຫອມບົວ ເກັບ ເກັບໄປ ຄ່ອຍໆເກັບໄປເທື່ອລະໃບສອງໃບ. ຫອມບົວນີ້ກໍບໍ່ງາມເນາະ ບໍ່ງາມຄືເຈົ້າຂອງມັນ ເກັບໄປເທື່ອລະໜ້ອຍ ເທື່ອລະໜ້ອຍ ເກັບພໍຈົນພໍ ພໍແລ້ວລະ ແລ້ວກໍມາເບິ່ງເບ້ຍຜັກສະຫຼັດເຂົາ ໂອ້ ໂຄດງາມເລີຍ ເບ້ຍຜັກ ນີ້ກໍຜັກກາດດອກເນາະ ໂອ້ ງາມ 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 ງາມຫຼໍ່ຄືເຈົ້າຂອງມັນເລີຍ. ນີ້ເຮົາກໍຈະໄປຊອກຫອມປ້ອມເນາະ ໂອ້ ຜັກເຂົາໂຄດງາມເລີຍ ຍ່າງໄປຊອກຫອມປ້ອມ ຍ່າງໄວກັບໄປທາງພຸ້ນເນາະ ກັບສຸດທ້າຍລືມ ຫອມປ້ອມມັນຢູ່ທາງຫຼັງ. ເບິ່ງເຂົາປູກຜັກໂຄດງາມ ໄດ້ກັບໄປ ກັບໄປເກັບ ນີ້ຜັກທີ່ເຮົາໄດ້ ງາມບໍ່? ໄດ້ຍ່າງກັບໄປ ນີ້ ມາເບິ່ງ ໂອ້ ຜັກກາດ ແຕ່ວ່າບໍ່ແມ່ນເຮົາຈະເອົາເນາະ ເຮົາຈະມາເອົາຜັກປ້ອມນີ້ ນີ້ໂຄດງາມ ເຮົາກໍເກັບ ເກັບ ເກັບໜ້ອຍໜຶ່ງແຫຼະເນາະ ສອງສາມຕົ້ນ ເກັບໄປແລ້ວ ເກັບຫອມປ້ອມແລ້ວ ນີ້ໂຄດງາມເລີຍ ໃບໃຫຍ່ ທຳມະຊາດເດີນີ້ເດີ ຍ່າງກັບໄປ ພໍແລ້ວ ສ່ຳນີ້ຫຼາຍແລ້ວ ຜັກຫອມກໍຫຼາຍແນວແລ້ວ ຍ່າງກັບໄປເຮືອນຄົວພຸ້ນ ຄ່ອຍຍ່າງ ໂອ້ ປູກຜັກໂຄດງາມເລີຍ ຜັກຂອງໃຜກໍງາມໝົດ ຂຽວ ນີ້ບ່ອນອາບນ້ຳເນາະ ອ່າງອາບນ້ຳ ບ່ອນລ້າງໜ້າ ຍັງບໍ່ພໍໃຈອີກ ຍັງມາເກັບຜັກແພວອີກ ບໍ່ພໍໃຈກັບຜັກແພວ ເພາະວ່າໃສ່ມັນແຊບຫັ້ນນາ ເກັບໃສ່ຫຼາຍໆໂລດ ເກັບ ເກັບ ເກັບໄປ ເກັບຫຼາຍໆໂລດ ເກັບ ພໍແລ້ວແຫຼະ ກັບ ຍ່າງກັບໄປ ໂອ້ ເຮືອນຄົວ ນີ້ເບິ່ງຜັກເຂົາຂຽວ ງາມ ຜັກເຂົາເຈົ້າຂຽວ ອັນນີ້ກໍຂອງຂ້ອຍແລ້ວເນາະ ຂີ້ຮ້າຍຄືຂ້ອຍນີ້ ຍ່າງກັບໄປເຮືອນຄົວ ນ້ອງປາລວມເດີ ຕົວນີ້ນ້ອງປາສາວໜຸ່ມ ຍ່າງກັບໄປ ບໍ່ສົນໃຈແລ້ວ ໄປເຮືອນຄົວ ຍ່າງໄປຮອດເຮືອນຄົວ ເຂົ້າໄປໃນເຮືອນຄົວ ເຫັນເຂົາກຳລັງແຕ່ງກິນເນາະ ອັນນີ້ສ່ຽວຫຼອດເດີ ກຳລັງເຜາມະເຂືອຢູ່ ເຜາມະເຂືອຖ້າໃຫ້ເຮົາເກັບຜັກຫອມ ເພິ່ນກໍຕຳເຄື່ອງແລ້ວລະ ຈີ່ໝາກເຜັດ ຫອມທຽມ ຕຳແລ້ວ ກໍເຮົາກໍຈະມາລ້າງຫອມເນາະ ນີ້ກໍນ້ຳກອກ ນ້ຳປະປານ ລ້າງຫອມ ລ້າງໃຫ້ສະອາດ ລ້າງດິນມັນອອກ ລ້າງແລ້ວກໍຖອກຖິ້ມ ລ້າງແລ້ວກໍຖອກຖິ້ມ ແລ້ວກໍລ້າງນ້ຳໃໝ່ ສອງນ້ຳສາມນ້ຳນະ ກໍມັນສະອາດ ຊິສະອາດແລ້ວລະ ພໍແລ້ວລະ. ນີ້ເບິ່ງສວນຜັກເຂົາຂຽວງາມຂະໜາດ ສະບາຍເນາະ ອຸດົມສົມບູນ ເອົານ້ຳໜອງ ລ້າງແລ້ວແລ້ວ ຖອກນ້ຳຖິ້ມ ພໍລະ ສະອາດແລ້ວ ບໍ່ມີພະຍາດແລ້ວ. ຍັງບໍ່ພໍໃຈ ເປີດນ້ຳໃສ່ອີກ ເປີດນ້ຳໃສ່ລ້າງ ຈົນກວ່າຈະພໍໃຈເນາະ. ສະອາດແລ້ວລະ ໄປ ພໍລະ ມະເຂືອກໍຊິສຸກແລ້ວ ເຂົ້າມາ ເອົາມາວາງໄວ້ ສ່ຽວຫຼອດກໍຈີ່ໝາກເຜັດ ນີ້ເພິ່ນຕຳເຄື່ອງແລ້ວແລ້ວ ຖ້າໄດ້ມະເຂືອສຸກ ໂອ້ຍ ເມື່ອກີ້ວ່າໝາກເຜັດ ມະເຂືອເດ້ເນາະ. ປີ້ນໄປປີ້ນມາແລ້ວເນາະ ມະເຂືອເພິ່ນ ປີ້ນໄປປີ້ນມາ. ສຸກເທື່ອເນາະ ເພິ່ນລໍຖ້າ. ຕຳ ຕຳ ເບິ່ງ ໂອ້ ເພິ່ນຕຳລະອຽດຫຼາຍ. ມີໝາກເຜັດແຫ້ງເດີ ຈີ່ ແລ້ວກໍຫອມທຽມກໍຈີ່ ເກືອແປ້ງນົວໃສ່ ຕຳ ຕຳ ເກືອສຸກ ນີ້ຜັກກາດ ຈີ່ ປິ່ນໄປປິ່ນມາຈົນກວ່າມັນຈະສຸກລະ ກວ່າມັນຈະສຸກ. ເພິ່ນກໍໝັ່ນເນາະ ພິກໄປພິກມາ ພິກໄປພິກມາ ກໍບໍ່ສຸກໃຫ້ເພິ່ນຈັກເທື່ອ. ກໍເບິ່ງຄືຈະສຸກແລ້ວລະ ດຳໆເນາະ. ມາເບິ່ງເຄື່ອງ ມີຜັກຫອມທີ່ເອົາໄປເກັບເມື່ອກີ້ເນາະ ເຮົາຈະໃສ່. ມະເຂືອເພິ່ນກໍສຸກແລ້ວເນາະ ອັນນີ້ປອກ ປອກ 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 ປອກມະເຂືອ ປອກມະເຂືອແລ້ວ ຄ່ອຍໆປອກແລ້ວເນາະ ປອກອັນດຳໆມັນອອກ ໄຟໄໝ້ນະ ທາງໃນມັນກໍຈະສຸກຫອມຫວານ. ປອກໄປ ປອກໄປ. ຄ່ອຍໆປອກເນາະ ບໍ່ຮີບ ຮີບມັນມີດຳໆ ບໍ່ແຊບເດ້. ປອກແລ້ວໆກໍມາຟັກ ຟັກໝຸນໆເລີຍ ໃສ່ມັນຈຶ່ງຕຳ ຈຶ່ງໝຸນດີເນາະ. ຟັກ ຟັກ ຟັກໃສ່ ຟັກ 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 ໝຸນໆ ເຮັດທຸກອັນແຫຼະເນາະ ມີສີ່ຫ້າໜ່ວຍ. ຟັກໝຸນໆແລ້ວໃສ່ຄົກ ໃສ່ທີ່ເຮົາຕຳໄວ້ຫັ້ນ. ກຽມຕຳໄປແລ້ວບັດນີ້ ປອກຄ່ອຍໆ ໃຈເຢັນໆ ຍັງບໍ່ສຸກ ຍັງມີຫຼາຍ. ຕົວໃດສຸກກໍມາປອກ ປອກແລ້ວສັບ. ຕຳ ຕຳບັດນີ້ ຕຳ ມືໜຶ່ງຈັບກ້ອງ ມືໜຶ່ງຕຳ. ໂອ້ຍ ບໍ່ຖະໜັດຍາຍ ໃຫ້ສ່ຽວເພິ່ນເຮັດເອງ. ກໍປອກ ປອກແລ້ວກໍຊອຍ ຊອຍ ຊອຍ ຕຳ ປອກ ປອກແລ້ວກໍຊອຍ ຊອຍແລ້ວກໍຕຳ ຕຳແລ້ວກໍໄປ. ຄ່ອຍໆປອກ ໂອ້ ໃຈເຢັນຫຼາຍ ຫິວເຂົ້າແລ້ວເດ້ນີ້. ຄ່ອຍໆ ເພິ່ນກໍ ໂອ້ຍ ບໍ່ຟ້າວ ຈັ່ງໃດກໍຈະໄດ້ກິນຢູ່ແລ້ວ. ຟັກ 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 ຟັກແລ້ວໃສ່ຄົກ ໃສ່ຄົກແລ້ວ. ພໍແລ້ວບໍ່? ມີສອງສາມໜ່ວຍ ວ່າຍັງບໍ່ພໍ ໃສ່ອີກ. ໂອ້ ເຕັມເຕົາໄຟນະ ວ່າຍັງບໍ່ພໍ ປອກກ່ອນ. ເປັນຕາແຊບຂະໜາດ. ໃສ່ ຟັກໃສ່ ຟັກໃສ່ຢູ່ຫັ້ນນະເນາະ. ນີ້ປອກອີກ ຄືຊິແມ່ນໜ່ວຍສຸດທ້າຍແລ້ວເດ້ນີ້ ຄືຫຼາຍແທ້. ປອກ ປອກ ປອກແລ້ວຟັກ ຟັກແລ້ວໃສ່ ໃສ່ແລ້ວກິນ. ມື້ນີ້ພໍດີມີວຽກເນາະ ໃຫ້ໄປ ມື້ນີ້ກໍພໍດີຟ້າວແລ້ວເນາະ ໃຫ້ມີວຽກໄປຖາງຫຍ້າຢູ່ພູທາດ ພູທາດຊຽງຕຶງນີ້ແຫຼະ. ໃຜຢາກເຫັນພູທາດຊຽງຕຶງກໍກົດໄລ ກົດແຊ ກົດຕິດຕາມເດີ. ຄລິບຕໍ່ໄປຈະມີໄປຖ່າຍໃຫ້ເບິ່ງວ່າມັນຈະງາມສ່ຳໃດ. ໄປຖາງນັ້ນແຫຼະເນາະ ອະນາໄມ ເພາະວ່າວັນທີ 8 ທີ 7 ທີ 8 ເດືອນ 11 ນີ້ ກໍຈະເປັນບຸນຂຶ້ນທາດແລ້ວເນາະ. ຄ່ອຍໄປຖ່າຍໃຫ້ເບິ່ງ. ອັນນີ້ຈະໄປອະນາໄມ ໄປຖາງຫຍ້າ ອ້ອມທາງແຖວເຂົາຈອດລົດນັ້ນແຫຼະ. ຈັ່ງໃດກໍຄ່ອຍຕິດຕາມຕໍ່ໄປ ຄລິບຕໍ່ໄປຈະມີແນ່ນອນ ໄປຖ່າຍໃຫ້ເບິ່ງ. ເອົາ ໜ່ວຍນີ້ມາພາກຕໍ່ເນາະ ໜ່ວຍນີ້ມັນບໍ່ດີລະ ມັນໄໝ້ລະ. ນີ້ມາຊອຍຫອມ ຊອຍຫອມ ມັນກໍຈະເອົາບາດດຽວ. ໂອ້ຍ ອັນນີ້ບໍ່ແມ່ນຜັກກິນເດ້ນີ້ ຖິ້ມ. ຊອຍຫອມບົວກ່ອນເນາະ. ໂອ້ ລະອຽດຂະໜາດເຊຟເຮົານີ້. ຊອຍ ຊອຍ ຊອຍຫອມບົວໃສ່ກ່ອນ. ມືໄວຂະໜາດ. ຊອຍແລ້ວກໍໃສ່ ອັນນີ້ຫອມປ້ອມ ຫອມປ້ອມເດີ. ໂອ້ຍ ສາ ເອົາເກັບໃຫ້ເຂົາແລ້ວເນາະ. ເກັບ ຽບກັນກຳຜັກແພ້ວ ເກັບໃຫ້ຄົນຊອຍເລີຍ ໃຫ້ເຊຟກະທະເຫຼັກ ເກັບໃຫ້ຄົນຊອຍ. ອັນນີ້ນະ ຜັກແພ້ວກັນກຳນະ ຈະໄດ້ຫຍັງ ຜັກຫຍັງບອກໄດ້ເດີ. ເພິ່ນກໍລະອຽດຂະໜາດນີ້ ຊອຍແລ້ວແລ້ວ. ຊອຍ ຊອຍ ມີຜັກແພ້ວກັນກຳເນາະ ຊອຍໃສ່ ຫອມແຊບຂະໜາດ. ຊອຍແລ້ວເພິ່ນກໍຈະມາຕຳບາດນີ້ ໃກ້ຈະເສັດແລ້ວເນາະ ຕຳ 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 ຢ້ານບໍ່ໝຸ່ນ ເອົາ ບີເຂົ້າໄປ ເອົາ ຕຳ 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 ເອົາ ເພິ່ນວ່າບຳລຸງວ່າຊັ້ນເດ້ ມະເຂືອນີ້ ຄ່ອຍຕຳເອົາ ຕຳ ຕຳເຂົ້າໄປ ຕຳເຂົ້າໄປ ໄດ້ແລ້ວແຫຼະ ມັນຫຼາຍບໍ່ແຊບໄດ໋ນີ້ ມັນຫຼາຍບໍ່ແຊບ. ໄດ້ແລ້ວ ສຳເລັດຮຽບຮ້ອຍ ກຽມເສີບບາດນີ້ນະ. ນີ້ໝູ່ເຂົາເກັບເມນູໜຶ່ງມາອີກແລ້ວເນາະ ຊິຄົວຫຼືເຮັດຈັ່ງໃດບໍ່ ເຮົາພຽງແຕ່ຕຳມະເຂືອມາກິນກັນແລ້ວເນາະ. ເຂົາເຈົ້າຫາເສີມເນາະ ອາຫານກໍອຸດົມສົມບູນ ຫາເສີມ ໄປທັນຫຍັງກໍຈັບຫຍັງມາແຕ່ງ ຊອກຫຍັງກິນເນາະ. ກໍຈະພາມາເບິ່ງບັນຍາກາດ ໂອ້ ສວນຂຽວງາມຂະໜາດ ຂອງສະການເດີ ນີ້ເດີ. ນີ້ສຳເລັດ ແກງມະເຂືອ ແກງຜັກ ຂອງເຕີມໜ້ອຍໜຶ່ງເນາະ ກິນໜ້ອຍກິນໜ້ອຍ ມີຫຼາຍກິນຫຼາຍ ກິນນຳກັນ ກິນບາດນີ້. ເອົາ ຊິຈົບຄລິບບາດນີ້ເດີ ມາກິນເຂົ້າ ຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃນຄລິບຕໍ່ໄປເນາະ. ກະເປັນມືໃໝ່ເນາະ ເລີ່ມເຮັດ ກໍຄ່ອຍຕິດຕາມກັນໄປເນາະ ມີຫຍັງກໍເວົ້າຫຍັງໄປ ກໍເວົ້າບໍ່ເກັ່ງປານໃດ ຕິດຕາມ ຝາກຕິດຕາມ ຝາກກົດໄລ ກົດແຊ ຄອມເມັນໄດ້ເດີ ຢາກໃຫ້ເຮັດຄລິບແນວໃດ ບອກໄດ້ເດີ ເຮັດຕາມຄຳຂໍຂອງ FC ເນາະ. ກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອບໍ່ໃຫ້ພາດຄລິບຕໍ່ໆໄປເນາະ. ກິນເຂົ້າບາດນີ້ນະ ປິດ ຈົບ ແລ້ວຄ່ອຍເຈີກັນຄລິບໃໝ່ເດີ ຕິດຕາມ.